ໃຈໂລດ ຈາກໃຈໂລດໄດ ຈິງໃຈ ລາວເຫັນຄືບ່າວຈ່ອຍມານີ້ ລາວດີໃຈແມ່ນບໍ່? ແມ່ນ. ດີໃຈ ດີໃຈເພາະຫຍັງ? ດີໃຈ ຜົມບ່າວຈ່ອຍກໍບໍ່ໄດ້ມີຫຍັງມາໃຫ້ລາວ ກໍມີແຕ່ນ້ຳໃຈມາຢ້ຽມມາຢາມກັນຊື່ໆ ບ່າວຈ່ອຍກໍບໍ່ມີຫຍັງ ລາວເຫັນລາວກໍຄືຊິຕຳໃຈລາວ ລາວກໍເລີຍນ້ຳຕາຊຶມເນາະ. ເອົາແລ້ວ ໄຫ້ອີ່ຫຼີພີ່ນ້ອງ ບໍ່ໄດ້ໄຫ້ຫຼິ້ນໃດ. ເປັນແນວໃດ ກິນນ້ຳ ຫຼືເອົາແພ? ເຖິງຢາກກິນນ້ຳ ເຖິງຢາກໄຫ້ ເອົາແລ້ວ ບໍ່ແມ່ນບີບນ້ຳຕາເດ້ພີ່ນ້ອງ ອັນນີ້ເລື່ອງຈິງ ຄົນຈິງໆ ບໍ່ໄດ້ສະແດງ ກໍບໍ່ໄດ້ຫຼິ້ນລະຄອນນີ້ພີ່ນ້ອງ. ຄົນກັບຄົນຈິງໆ ຍ່າງຍົງໆ ແຕ່ວ່ານ້ຳຕາໄຫຼພີ່ນ້ອງ ເພື່ອຫຍັງ? ນ້ຳຕາໄຫຼ ເພິ່ນກໍຍ້ອນວ່າອຸກໃຈ ບໍ່ມີແບບວ່າ ເວລາບໍ່ມີຢູ່ບໍ່ມີກິນແລ້ວ ມັນກໍຍາກ ແບບວ່າຈັກຊິໄປກິນນຳຜູ້ໃດ ຈັກຊິໄປຂໍຜູ້ໃດ ມັນຂາດເຂີນ. ແມ່ນມີເຮືອນຢູ່ ແຕ່ວ່າເຈົ້າຂອງມັນເຮັດຫຍັງບໍ່ໄດ້ເນາະ. ໂດຍ. ຄວາມໝາຍລາວ ລາວເຮັດຫຍັງບໍ່ໄດ້ ລາວກໍຄິດທໍ້ ແບບວ່າລຳບາກໃຈ ມັນຢູ່ໄປກະພໍແຕ່ຊ່ຳນີ້ຫັ້ນນະ ແບບບໍ່ມີຄົນດູແລກະ ໂອ້ ຫຼາຍໆຢ່າງເນາະ ຄວາມຄິດຂ້ອຍກະບອກບໍ່ຖືກຄືກັນ. ນີ້ແຫຼະຄວາມຄິດທ່ານໝໍ ມາເຫັນແລ້ວກໍນ້ຳຕາໄຫຼພີ່ນ້ອງ. ໂອ້ຍ ຂ້ອຍກໍບໍ່ຈັກແນວຊິເວົ້າຄືກັນນະພີ່ນ້ອງ. ແບບວ່າຄັນບໍ່ມີນີ້ ເງິນຄຳນີ້ຫາມາແຕ່ໃສ? ໄດ້ມີໃຊ້ ບໍ່ມີ ບໍ່ມີເລີຍ ບໍ່ມີເລີຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເນາະ ພີ່ນ້ອງ ໂດຍ ສະບາຍດີເດີ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນນຳກັນ. ເຊິ່ງເປີດພາບຂຶ້ນມານີ້ກໍມາຢ້ຽມຢາມສາວແຕງອ່ອນເນາະ ກໍບໍ່ເຫັນຢູ່ເຮືອນພີ່ນ້ອງ ກໍເລີຍບໍ່ໄດ້ຖ່າຍຄລິບ ສາວແຕງອ່ອນກໍໄດ້ ຈັກບໍ່ຮູ້ວ່າເພິ່ນໄປທາງໃດ ອັນນັ້ນກໍໄດ້ ກໍເລີຍມາຢ້ຽມທ່ານໝໍກັນຕໍ່ເລີຍພີ່ນ້ອງເອີຍ. ອອກຈາກເຮືອນແມ່ຕູ້ທາເອື້ອຍຕີແລ້ວກໍໄດ້ ມານີ້ມາຢ້ຽມທ່ານໝໍນະກັບບ່າວຈ່ອຍພີ່ນ້ອງ. ໂທນັດບ່າວຈ່ອຍ ໃຫ້ບ່າວຈ່ອຍມາຫາ ມາເປັນໝູ່ແດ່ວ່າຊັ້ນ ມາຢ້ຽມເພິ່ນເນາະ. ທາງບ່າວຈ່ອຍເພິ່ນກໍສຳພາດຢູ່ທາງໃນພຸ້ນ ເຮືອນທ່ານໝໍ ມາກັບທ່ານໝໍຢູ່ເຮືອນພໍດີພີ່ນ້ອງເອີຍ. ໄປ ໄປເບິ່ງເນາະ. ໂອ້ ຮົກເບິດແລ້ວ ແຖວນີ້ກໍໄດ້ເປັນປ່າເບິດລະ. ນີ້ ໂອ້ ນ້ຳໃນລາວກໍເຕັມເດ້ພີ່ນ້ອງ ດຽວນີ້ ຊ່ຳຊິໃຊ້ຊິອາບ. ມາຈອຍສຳພາດຢູ່. ອ້າວ ໃຜຫາຟືນມາໃຫ້ລາວນີ້ ຕົ້ມນ້ຳດັງໄຟ ລາວເຮັດເອງກໍເປັນເລີຍເນາະ. ໂອ້ ບ່ວງລາວ ໄດ້ກະ ຄືບໍ່ໄດ້ ໄດ້ຄືບໍ່ໄດ້ ແລ້ວຫາກໄປໄຟດັງໄຟ. ອ້າວ ມີຮອດຊັ້ນວາງຂອງ. ຄືຄັກແທ້ຫວາ ເອົາມາແຕ່ໃສອັນນີ້? ໂອ້ຍ ມາແຕ່ເຮືອນເກົ່າຕັ້ງແຕ່ຢູ່. ສຳບາຍດີ. ສະບາຍດີ. ສະບາຍດີ. ອໍ ໂຕ ໄດ້ຊັ້ນວາງຂອງຄັກແທ້ນີ້. ຮະ ໃຜອັນເອົາມານີ້? ສະບາຍດີ. ລີເອົາມາໃຫ້. ວັນນີ້ກໍຢູ່ທີ່ ເກົ່າ ແຕ່ຢູ່ເຮືອນເກົ່າເດ້. ຕາ ໃຜເດ້ໂທມາຫາຂ້ອຍນີ້ເນາະ. ເນາະ ໂອລິແຊນແນວ. ແຕ່ເປັນໃດຄືໃສ່ເສື້ອຂາດໂຕນີ້ ມັກແຮງບໍ່ ເສື້ອໄປໃສເບິດລະ? ນຸ່ງ ຄົງບໍ່ໄດ້ໄປທາງໃດ. ນຸ່ງຫຼິ້ນ ນອນ ນອນ ໄປແດ່ມັນເຢັນແດ່ ວ່າມັນຮ້ອນວ່າ. ຊ່າງປື້ບໍ່ຫາມາໃຫ້ນີ້? ບໍ່ ບັກລີ້ ບັກລີ້. ຫຼານເຈົ້າ? ບໍ່ ຄົນອື່ນເອົາມາໃຫ້ແດ່ ຫາເຂົ້າມາໃຫ້ເຮົາແດ່ ວ່າພໍໄດ້ຕັ້ງບ່ອນຢູ່ກິນວ່າ. ເອົາລະເອົາມາໃຫ້. ບໍ່ໄດ້ຈ້າງໄດ້ວ່າບໍ່? ເອົາເງິນໃສຈ້າງນະ ບັກລີ້ກັບຜູ້ດີສອງຄົນແຫຼະເຂົ້າມາໃຫ້ ຄົນໄກນີ້ວ່າໃຫ້ເຮົາແດ່ວ່າ. ເຂົາໄວ້ສັນຍານແລ້ວ. ເບິດແລ້ວບໍ່ ອັນເງິນມື້ນະ? ຍັງ. ໂອ້ ໄປຄຸຍຢູ່ຮົ່ມກົກເໝືອດ ເພາະວ່າເຈົ້າສັນຍານມີນະ. ຍັງເງິນ 20,000 ກີບ. ໃຊ່ໂພແທ້. ສະບາຍດີ. ສະບາຍດີບ່າວຈ້ອຍ. ເອີ ສະບາຍດີ. ສະບາຍດີ ສະບາຍດີ. ເປັນຈັ່ງໃດມາມື້ນີ້ນະ? ມື້ນີ້ເດ້ ກິນເຂົ້າກິນນ້ຳຍັງມື້ນີ້? ກິນແລ້ວ. ກັບຫຍັງ? ກັບນັ້ນ ຫຸງເຂົ້າ. ກັບຫຸງເຂົ້າ. ເຈົ້າບໍ່ດັງຟືນດັງໄຟເຮັດກິນເອງນະ? ແມ່ນແຫຼະ ພໍໄດ້ດັງໄຟໄດ້ ຟືນນະກໍບໍ່ພໍດີສີນໃຫ້. ຟືນບໍ່ພໍດີສີນໃຫ້. ເຮັດແລ້ວມັນຈະເກີດຈະເປັນຢູ່ຜູ້ດຽວເນາະ. ຢູ່ຜູ້ດຽວນີ້ກໍຈຳເປັນ. ໂຕເຈົ້າແຕ່ຄາວເຈົ້າເປັນໝໍຕະກີ້ເນາະ. ເອີ ແຕ່ຄາວແຕ່ບໍ່ທັນເປັນແບບນີ້. ເອີ ໃຜເຮັດໃຫ້ອັນນີ້? ລອງຮຽນ. ສະບາຍເຈົ້າເນາະ ຢູ່ເຮືອນ ຮ້ອນລະຢູ່ນອກ. ຢູ່ນອກ. ໜາວພັດຢູ່ໃນ. ຢູ່ໃນ ບໍ່ໄດ້ໄປໃສ ຢູ່ນີ້ ນອນນີ້. ສະບາຍບໍ່ທ່ານໝໍນະ? ເຂົ້າກິນກໍຮອດ 2 ເດືອນແລ້ວ 2 ເດືອນປາຍແລ້ວເນາະ ໝົດແລ້ວ. ໝົດບໍ່? ເອີ. ສະບາຍດີທ່ານໝໍ. ທ່ານໝໍແຍ່ແລ້ວ ບໍ່ມີເຂົ້າກິນບໍ່ຈ້ອຍ? ທ່ານໝໍແຍ່ແລ້ວ ລາວບໍ່ມີເຂົ້າກິນ ເຮັດໄດ້ທ່ານໝໍ? ວ່າແລ້ວ ໝົດແລ້ວ ເຈົ້າກໍບໍ່ຫຸງເຂົ້າກິນ. ຫຸງເຂົ້າ ເປັນນຳໝໍ້. ເປັນຍ້ອນໝໍ້. ວ່າຫຸງເຂົ້ານຳໝໍ້ຫັ້ນວ່າ. ຫຍັງ? ອ້າວ ບ່າວຈ້ອຍ. ສະບາຍດີ. ນີ້ເນາະ ລຸງໝໍກະ ເຂົ້າໝົດບໍ່? ໝົດເຂົ້າກິນໄດ້ 2 ເດືອນປາຍເດ້. ເອີ ກິນຢູ່ໃສຊັ້ນ? ເອີ ນີ້ເພິ່ນລະວ່າໃຫ້ນະ. ເອົາ ພີ່ນ້ອງເອີຍ ປ່ອຍໃຫ້ບ່າວຈ້ອຍສຳພາດກ່ອນ. ນັ້ນແຫຼະ. ກິນເຂົ້າປັ້ນເຂົ້າຫຍັງຫັ້ນເນາະ. ເຂົ້າປັ້ນ ທີ່ວ່າທາງຫຼວງພໍ່ເອົາມາໃຫ້. ແມ່ນແຫຼະ. ເອີ ຄັນເພິ່ນບໍ່ໄດ້ເອົາມາໃຫ້ນີ້ໄດ້ກິນຢູ່ບໍ່? ກໍບໍ່ໄດ້ກິນແຫຼະ ບໍ່ມີຜູ້ໃຫ້. ບໍ່ໄດ້ກິນຊ້ຳ. ບໍ່ໄດ້ກິນ. ອົດເນາະ. ຢູ່ນີ້ແຫຼະ ຊິໄປຫາບັດບໍ່ເປັນ ຈຳເປັນເພິ່ນບັດບໍ່ໃຫ້ຖ້ວຍປັ້ນໄດ້. ມັນກໍກອບແລ້ວ ຜັກນີ້ນະ ຕາກແດດເນາະ. ແຕ່ວ່າມັນກະອັນນັ້ນເນາະ. ອົດລາວກໍໄດ້ ພີ່ນ້ອງເອີຍ ບໍ່ມີຄົນເອົາມາໃຫ້ກໍບໍ່ໄດ້ກິນ ກະຢູ່ໄປເນາະ ມືໃໝ່. ຢູ່ໄປ. ເພິ່ນມີຄົນເອົາມາໃຫ້ຍັງໄດ້ກິນ ບໍ່ມີກໍແລ້ວ. ແລ້ວ. ເອີ. ນີ້ກໍວານນີ້ກໍ ບອກບໍ່ດີ ເຈົ້າບໍ່ມີເຂົ້າກິນບໍ່? ມັນຖາມ ບໍ່ມີ. ອ້າວ ມັນຊິປັນໃຫ້ລາວ ຫຸງ ຫຸງເຂົ້າ ແລ້ວເຊົ້ານີ້ເພິ່ນເອົາມາໃຫ້ ກໍແມ່ນມື້ອື່ນພຸ້ນແຫຼະ. ເຂົ້າປັນໃຫ້ຫຸງ ຫຸງກໍຄືວ່າເຂົ້າກໍຄືແຊະແທ້ ຫຸງແບບໃດນີ້ນະ? ວ່ານັ້ນແຫຼະ ຕົ້ມກິນວ່ານັ້ນແຫຼະ. ຕົ້ມກິນ. ເອີ ບໍ່ແມ່ນຫຸງ ຕົ້ມກິນ. ຕົ້ມແລ້ວອັນນັ້ນເນາະ ຫຸງມັນກໍຕ້ອງສະໝັດກວ່ານີ້ຕົວະ. ອັນນີ້ມັນເປັນ ຕົ້ມກິນ ໃສ່ກັບນ້ຳປາກິນ. ເອີ ມັນບໍ່ມີອັນກິນເດ້ຊະ. ບໍ່ມີອັນກິນ ເຮົາຫາບໍ່ໄດ້ເນາະ. ຫາບໍ່ໄດ້. ບັດເຊົ້ານີ້ເພິ່ນບັດເອົາເປັນ ເອົາກົບໃຫ້ຕົວໜຶ່ງກັບເຂົ້າຫັ້ນນະ ເຂົ້າ ກັບເຂົ້າ. ເອີ ເຊົ້ານີ້ຫຼວງພໍ່ເອົາມາໃຫ້ເອງເຖິງມືເລີຍ. ເຖິງມືເລີຍ ເພິ່ນເອົາມາໃຫ້. ເອົາແລ້ວ ເພາະວ່າເພິ່ນເຂົ້າໃສ່ບາດ ເພິ່ນກໍເກັບເນາະ. ມັນຂຶ້ນມານີ້ ຂຶ້ນມານີ້ອອກນ້ຳຕາ. ເປັນຈັ່ງໃດຄືອອກອີກແລ້ວນ້ຳຕານະ? ຖາມເລີຍ ມັນຊິອອກອີກແລ້ວ. ເຈົ້າຊິໄຫ້ເລື່ອງໃດນ້ອງ? ວ່າລຸງໝໍ ຊີວິດແບບນີ້ແຫຼະ. ຢ່າໄຫ້ເດ້ ຊິໄຫ້ນຳນີ້. ເອົາເດ້ ເວົ້າແລ້ວຢາກໄຫ້ເດ້. ທຸກ ເກີດເປັນຄົນທຸກຍາກ. ຄົນເຮົາກໍມີທຸກມີຍາກຫັ້ນແຫຼະ ລຸງໝໍເອີຍ. ໃຜກໍເກີດມາກໍລຳບາກຫັ້ນແຫຼະ ເພື່ອຊິຜ່ານມາໄດ້ກໍໄດ້. ເຈົ້ານະ ຄິດວ່າເຈົ້າຂອງເຮັດຫຍັງບໍ່ໄດ້ ຫາຫຍັງບໍ່ເປັນ. ບໍ່ເປັນ ອ້າຍນ້ອງກໍບໍ່ມີ ພໍ່ແມ່ກໍບໍ່ມີ ບາດນີ້. ເອີ ຄິດແລ້ວມັນຕຳໂລດ. ຄິດມາແລ້ວ ຄິດມາແລ້ວກໍຕຳໄວ້ແລ້ວ ຄິດມາໄຫ້ ບໍ່ໄຫ້ ບໍ່ໄດ້ໄຫ້ ເພາະວ່າອຸກໃຈບໍ່ ຫຼືວ່າແນວໃດ? ນ້ຳຕາຍັງໄຫຼນະ ຄວາມຄິດຄວາມໝາຍຂອງເຈົ້ານະ. ອຸກເດ້. ອຸກ ອຸກ ອຸກ. ເລື່ອງໃດນະ ເລື່ອງແບບບໍ່ມີຄົນເບິ່ງ ຫຼືວ່າເລື່ອງບໍ່ມີແນວຢູ່ແນວກິນ ແບບຂາດ ແບບນີ້ແຫຼະ ຂາດເຂີນ ອັນຢູ່ອັນກິນກໍແມ່ນ ກະອັນຢູ່ອັນກິນກໍວ່ານີ້ແຫຼະ ບໍ່ມີຜູ້ຫາໃຫ້ກໍບໍ່ໄດ້ກິນ ແມ່ໃຫຍ່ໃຈບຸນເພິ່ນມາໃຫ້ບໍ່ໄດ້ກິນ ບັດມື້ນັ້ນ ຂ້ອຍລະ ປ້າ ບໍ່ຈັກແນວຊິເວົ້າເລີຍ ຈັກແນວວ່າ ນີ້ແຫຼະພີ່ນ້ອງເອີຍ ຕ້ອງເບິ່ງວ່າທ່ານໝໍກໍບໍ່ໄດ້ເຮັດເອົາ ກໍບໍ່ໄດ້ສະແດງເອົາ ລາວກໍດ້ວຍຈາກໃຈລາວ ພີ່ນ້ອງເອີຍເນາະ ຈິງໃຈໂລດ ຈາກໃຈໂລດເດ້ ຈິງໃຈ ລາວເຫັນຄືບ່າວຈ່ອຍມານີ້ ລາວກໍດີໃຈແມ່ນບໍ່? ແມ່ນ ດີໃຈ ດີໃຈເພາະຫຍັງ? ດີໃຈເພາະບ່າວຈ່ອຍກໍບໍ່ໄດ້ມີຫຍັງມາໃຫ້ລາວ ກໍມີແຕ່ນ້ຳໃຈມາຢ້ຽມມາຢາມກັນຊື່ໆ ບ່າວຈ່ອຍກໍບໍ່ມີຫຍັງ ລາວເຫັນລາວກໍຄືຊິຕຳໃຈລາວ ລາວກໍເລີຍນ້ຳຕາຊຶມເນາະ. ເອົາແລ້ວ ໄຫ້ອີ່ຫຼີພີ່ນ້ອງ ບໍ່ໄດ້ໄຫ້ຫຼິ້ນເດ້. ເປັນແນວໃດ ກິນນ້ຳຫຼືເອົາແພ? ເຖິງຢາກກິນນ້ຳ ເຖິງຢາກໄຫ້ ເອົາແລ້ວ ບໍ່ແມ່ນບີບນ້ຳຕາເດ້ພີ່ນ້ອງ ອັນນີ້ເລື່ອງຈິງ ຄົນຈິງໆ ບໍ່ໄດ້ສະແດງ ກໍບໍ່ໄດ້ຫຼິ້ນລະຄອນນີ້ພີ່ນ້ອງ ຄົນກັບຄົນຈິງໆ ຍ່າງຍົງໆ ແຕ່ວ່ານ້ຳຕາໄຫຼພີ່ນ້ອງ ເພື່ອຫຍັງ? ນ້ຳຕາໄຫຼ ເພິ່ນກໍຍ້ອນວ່າອຸກໃຈ ບໍ່ມີແບບວ່າ ເວລາບໍ່ມີຢູ່ບໍ່ມີກິນແລ້ວ ມັນກໍຍາກ ແບບວ່າຈັກຊິໄປກິນນຳຜູ້ໃດ ຈັກຊິໄປຂໍຜູ້ໃດ ມັນຂາດເຂີນ. ແມ່ນມີເຮືອນຢູ່ ແຕ່ວ່າເຈົ້າຂອງມັນເຮັດຫຍັງບໍ່ໄດ້ເນາະ. ໂດຍ ຄວາມໝາຍລາວ ລາວເຮັດຫຍັງບໍ່ໄດ້ ລາວກໍຄິດທໍ້ ແບບວ່າລຳບາກໃຈ ມັນຢູ່ໄປກະພໍແຕ່ຊ່ຳນີ້ຫັ້ນນະ ແບບບໍ່ມີຄົນດູແລກະ ໂອ້ ຫຼາຍໆຢ່າງເນາະ ຄວາມຄິດຂ້ອຍກະບອກບໍ່ຖືກຄືກັນ. ນີ້ແຫຼະຄວາມຄິດທ່ານໝໍ ມາເຫັນແລ້ວກໍນ້ຳຕາໄຫຼພີ່ນ້ອງເອີຍ. ໂອ້ຍ ຂ້ອຍກໍບໍ່ຈັກແນວຊິເວົ້າຄືກັນນະ ພີ່ນ້ອງ. ແບບວ່າຄັນບໍ່ມີນີ້ ເງິນຄຳນີ້ຫາມາແຕ່ໃສ? ໄດ້ມີໃຊ້ ບໍ່ມີ ບໍ່ມີເລີຍ ບໍ່ມີເລີຍ. ຢູ່ໄປແບບວ່າຄົນບໍ່ມີຫຍັງຈັກຢ່າງ ຢູ່ໄປຊື່ນະ ຢູ່ຫາຍໃຈເຂົ້າອອກຊື່ ຢູ່ຊ່ຳເບິດບຸນ ຢູ່ພໍໄດ້ຫາຍໃຈ. ເອົາແລ້ວ ບາດນີ້ພີ່ນ້ອງ ຢູ່ຊ່ຳຫາຍໃຈຊື່ໆ ພີ່ນ້ອງເບິ່ງນຳກັນພີ່ນ້ອງເອີຍ. FC ກໍຢາກໃຫ້ພິຈາລະນາກັບເບິ່ງເນາະ. ນີ້ແຫຼະກະຄົນແບບນີ້ເຮົາກະສົງສານຢູ່ພີ່ນ້ອງເນາະ. ຄືບ່າວຈ່ອຍມາຖ່າຍກະມາແຕ່ໂຕຊື່ໆ ມາຢ້ຽມມາຢາມ ເພາະວ່າເຄີຍມາຖ່າຍເພິ່ນ ສຸດທ້າຍເພິ່ນກໍໄຫ້ໃສ່ບ່າວຈ່ອຍອີ່ຫຼີພີ່ນ້ອງເອີຍ. ບ່າວຈ່ອຍເລີຍບໍ່ຈັກແນວຊິເຮັດບາດນີ້ ສູ້ໄປແຫຼະທ່ານໝໍ ເຮັດແນວໃດ? ຄົນເຮົາມັນຕ້ອງສູ້ ຕ້ອງດີ້ນຕໍ່ໄປຫັ້ນແຫຼະ ເຖິງວ່າອົດຢາກໆ ກະລໍ ເຜື່ອມີຄົນເອົາມາໃຫ້ຈັ່ງໄດ້ກິນ. ຄືເຈົ້າ ຄືຫຼວງພໍ່ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ ເພິ່ນກໍໃຫ້ກິນ. ເຈົ້າຢ່າໄປເສຍໃຈມັນ. ຂ້ອຍກໍເຂົ້າໃຈຢູ່ດອກວ່າ ການເສຍໃຈແຕ່ລະຢ່າງມັນກະ ຖ້າເວົ້າບໍ່ຖືກເລີຍພີ່ນ້ອງ ເຫັນທ່ານໝໍໄຫ້ແລ້ວ ບໍ່ຈັກໄດ້ຊິເຮັດ ຂ້ອຍກໍເວົ້າບໍ່ຖືກ ອຶ້ງເລີຍນີ້. ເຂົ້າກິນກະມື້ລະເທື່ອນະ ເຂົ້າກໍໄດ້ ຍອມໄມ່ກິນ ກິນມື້ລະເທື່ອນະ ຖ້າບໍ່ມີກັບກໍກິນກັບເກືອ ກັບນ້ຳປາ ກັບຫຍັງກັນ ກັບປານະ ເພິ່ນເອົາມາໃຫ້ມື້ນັ້ນກິນໄປ. ປາຫຍັງເພິ່ນເອົາມາໃຫ້? ກັບປານະ ກັບປອງປານະບໍ່? ປອງໜຶ່ງ ປອງປາ ເພິ່ນເອົາມາໃຫ້ ກິນ ມື້ ປອງໜຶ່ງກິນຈັກມື້? ສອງມື້ ສອງມື້ ສອງມື້ກໍເບິດ. ຄືຍາມໄຮ່ຍາມນາແບບນີ້ກະຊິໄປໃສກໍຍາກເນາະ ໄປບໍ່ໄດ້ແລ້ວ. ຝົນຕົກນ້ຳລົງ ລາວກໍໂຕຍ່າງເປະປະເປະປະ ຍ່າງຄືເປັດນີ້ແຫຼະ ມັນກໍເລີຍໄປຍາກພີ່ນ້ອງ. ຢາກລຸກຍາກແດ່ໜ້ອຍໜຶ່ງ ກາງຄືນບໍ່ມີໂຄມໄຟ ບໍ່ມີໂຄມໄຟອີກແລ້ວ. ໂຄມໃຕ້ ເອົາແລ້ວ ກະພໍໄດ້ໄປໄດ້ຢູ່ ພໍໄດ້ຍ່າງເຄາະໆແຄກໆເນາະ ຍ່າງເຄາະໆແຄກໃນເຮືອນໃນຊານນີ້ແຫຼະ. ຍັງກໍກອກແກກໄປພີ່ນ້ອງເອີຍ. ເຮັດແລ້ວກໍອີ່ຕົນລາວຢູ່ໄດ໋ພີ່ນ້ອງເອີຍເນາະ ແຕ່ເຮົາກໍໄດ້ແຄ່ຄວາມອີ່ຕົນ ຄວາມເວທະນານັ້ນແຫຼະພີ່ນ້ອງເນາະ ທີ່ວ່າເຮົາເຫັນ ກໍເປັນຕາສົງສານລາວຢູ່. ບາງຄົນເສື້ອຜ້າກໍຂາດພີ່ນ້ອງເອີຍ. ເສື້ອນີ້ຕັ້ງແຕ່ຈັກປີແລ້ວນີ້ ມັນ ຫຼາຍປີແລ້ວ. ບໍ່ມີເສື້ອຊົງໃສ່ບໍ່ ຫຼືຄືໃສ່ແຕ່ຂາດ? ມີກະແພງໄວ້ແດ່ ບັດບໍ່ມີມາເອົາໃນໃສບັດນີ້. ແພງໄວ້ເຮັດຫຍັງ? ນຸ່ງເອົາແລ້ວ ພໍໂຕໃດພໍນຸ່ງກໍນຸ່ງໄປ ເຈົ້າຊິແພງໄວ້ໃຫ້ຜູ້ໃດ? ນຸ່ງໄປໂລດ ຫຼື ນຸ່ງໄປແລ້ວກໍຕົບໄປນຳ ຊັກໄປນຳ. ມັນຍັງ ເຮົານຸ່ງແຕ່ໂຕເກົ່າໆ ມັນກໍບໍ່ໄດ້. ເຈົ້າແພງໄວ້ໃຫ້ຜູ້ໃດ? ສົມມຸດວ່າບໍ່ເຫັນເຈົ້າ ເຈົ້າກໍບໍ່ໄດ້ນຸ່ງຄືເກົ່າເດ້ລະ. ເຂົາໃຫ້ເຈົ້າກໍເຂົາເຜົາໄຟຖິ້ມຊື່ໆຫັ້ນນາ. ເຈົ້ານຸ່ງໂລດ ມີໂອກາດແລ້ວໄດ້ນຸ່ງກໍຕ້ອງນຸ່ງກ່ອນ. ເສື້ອຜ້າໂຕໃດງາມໆກໍນຸ່ງໄປ. ນີ້ແຫຼະ ຍາມເຮົາມີເຮົາກໍຕ້ອງນຸ່ງ ເຮົາກໍຕ້ອງໃຊ້. ເຮົາບໍ່ໃຊ້ ເຮົາບໍ່ນຸ່ງ ມັນກໍ ຄິດດອກ ເກັບບໍ່ໄດ້ເດ້. ຄິດນີ້ ເກີດເປັນຄົນຊາດນີ້ນີ້ ບໍ່ແນ່ ບໍ່ຈັກແນວຊິເວົ້າ. ຄິດໄປໃສກໍສຸດ ຄິດໄປໃສກໍສຸດ ຄິດໄປໃສກໍສຸດ. ພໍ່ແມ່ກໍເສຍປະເບິດ ອ້າຍນ້ອງກໍບໍ່ມີ. ແລ້ວຢູ່ຜູ້ດຽວ ມາຢູ່ບ້ານໝູ່ ບາດນີ້ຄິດຫຼານ ມາຢູ່ຜູ້ດຽວເນາະ. ຄັນ ຢູ່ບ້ານໃຜ ບ້ານໝູ່ນະ? ບ້ານນີ້ແຫຼະ ບ້ານ ບໍ່ແມ່ນບ້ານເກີດເດ້. ເອົາ ບໍ່ແມ່ນບ້ານເກີດ ກໍເຮືອນເຈົ້າຢູ່ນີ້. ເຮົາເຮືອນຢູ່ນີ້ ແຕ່ເຮົາດີອົກດີໃຈ ແຕ່ວ່າໄດ້ເຮືອນນອນ ໄດ້ເຮືອນນັ້ນນະ ເວົ້າຊັ້ນຊະ ເວົ້າແຈ້ງໂລດເນາະ. ແຕ່ເຂົາບໍ່ໄດ້ມີໃຜມາວຸ່ນວາຍເຮົາດອກວ່າ. ດີໃຈ ອັນຢູ່ອັນກິນນີ້ກໍວ່ານີ້ແຫຼະ ກໍບໍ່ຕິບໍ່ທານ ຜູ້ໃດໃຫ້ແລ້ວໄດ້ກິນ ຜູ້ໃດບໍ່ໃຫ້ກໍບໍ່ໄດ້ກິນ. ບໍ່ໄດ້ໃສ່ຮອດເກີບຢູ່ຄຸມື້ນີ້? ບໍ່ມີເກີບໃສ່. ເກີບກໍບໍ່ມີໃສ່ອີກ. ເອົາແລ້ວ ໃສ່ຕີນ ໃສ່ໜັງໂລດຍ່າງ. ໃສ່ນີ້ແຫຼະ ມີເກີບໃສ່. ແທ້ພີ່ນ້ອງ ທ່ານໝໍເກີບກໍບໍ່ມີໃສ່ ຍ່າງດ້ວຍໜັງລ້ວນໆ ພີ່ນ້ອງເອີຍ. ຊິຮ້ອນຊິເຢັນກັນ ໜາມປັກກໍບໍ່ເຂົ້າບໍ່ຄຸມື້ນີ້ ຫຼືວ່າແນວໃດ? ຍ່າງໄປນີ້ແຫຼະ ກໍຍ່າງໄປເປັນເຮືອນແຫຼະ ບໍ່ໄດ້ໄປໄກດອກ. ຍ່າງໄປໃນເຮືອນໃນຊານເນາະ. ບໍ່ໄດ້ໄປໄກ ຄືວ່າແຫຼະພີ່ນ້ອງເອີຍ ເພາະວ່າໄປນີ້ກໍອອກໄປນີ້ ອອກໄປ ວັດນີ້ ວັດນີ້ໃກ້ໆນີ້ ກັບມາ ກັບມາກໍຍ່າງເປະປະເປະປະນີ້ແຫຼະ. ເຊົ້ານີ້ກໍເພິ່ນເອີ້ນໄປມາເອົາເຂົ້າເດີ ເພິ່ນວ່າ ກໍທຸກຍາກກໍໄດ້ ໄຫ້ ຄົນດຽວກໍໄດ້ ຄົນດຽວກໍໄຫ້ໄດ້. ແບບວ່າ ຄືບໍ່ມີຄົນມາຢ້ຽມມາດູແລບໍ່? ແບບນັ້ນບໍ່? ຄິດແບບວ່າເຮົານີ້ເກີດເປັນຄົນຊາດນີ້ ໂອ້ ທຸກຍາກກະດອກ ກໍທຸກຍາກ ເກີດລວມໝູ່ ທຸກແຕ່ເຮົາຜູ້ດຽວນີ້ບໍ? ທຸກແນວໃດ ເຮືອນກໍຫຼັງໃຫຍ່. ນັ້ນແຫຼະເຈົ້າວ່າ ທຸກແບບໃດ? ທຸກບໍ່ມີແນວກິນ ທຸກບໍ່ມີເຂົ້າກິນບໍ? ນີ້ວ່ານີ້ແຫຼະ ນີ້ເຂົ້າກິນ ອາບນ້ຳ ເຮືອນກໍມີ ດິນກໍມີ ທຸກຍ້ອນວ່າບໍ່ມີຂອງຢູ່ຂອງກິນ. ເຮົາປັນຫາບໍ່ໄດ້ບາດນີ້ ບໍ່ມີເຂົ້ານ້ຳກິນ. ພີ່ນ້ອງເອີຍ ລາວທຸກ ລາວກໍເລີຍນ້ຳຕາຕົກ ພີ່ນ້ອງເອີຍ. ຄິດມາແລ້ວມັນທໍ້ ມັນຕັນໃຈເນາະ. ແມ່ນນະ ຄິດມາແລ້ວລາວຕຳ ພີ່ນ້ອງເອີຍ ລາວ ເຊົ້ານີ້ເພິ່ນເອີ້ນມາເອົາເດີເຂົ້າ ບໍ່ໄປ ໂຕກໍບໍ່ໄດ້ກິນບາດນີ້ ຜືນເນາະ. ຜືນໄປ ກົ້ມໜ້າໄປນີ້ ກົ້ມໜ້າໄປ ເພິ່ນກໍໃຫ້ກິນແຕ່ລະມື້ແຫຼະເນາະ ລາງເທື່ອມື້ເພິ່ນໄດ້ເພິ່ນກໍໃຫ້ກິນ. ເອົາແລ້ວ ໄຫ້ແລ້ວ ຕາຍ. ເປັນຍ້ອນຂ້ອຍນັ່ງໃກ້ນີ້ບໍ່ ຍັງໄຫ້ເລື້ອຍໆນີ້? ບໍ່ ຕຳແຮງເລີຍ. ຕຳແຮງອີກແລ້ວ ມາເອົາເດີເຂົ້າ ເພິ່ນເວົ້າ. ເຫັນບໍ່ໄປ ເພິ່ນບໍ່ໄດ້ກິນບາດນີ້ ໂຕໄປເຮັດຫຍັງບໍ່ເປັນບາດນີ້. ຄິດ ສູ້ໄດ້ທ່ານໝໍ ສູ້ ສູ້ໄປເລື້ອຍໆ ສູ້ເພື່ອຈົນວ່າເຈົ້າຂອງເຮັດຫຍັງໄດ້ຫັ້ນແຫຼະ. ສູ້ມານີ້ກໍຕັ້ງປີປາຍແລ້ວແຫຼະ ຕ້ອງເມື່ອຍສູ້ແລ້ວ ຂຶ້ນໜ້ອຍໜຶ່ງ ຂຶ້ນໜ້ອຍໜຶ່ງ ຕ້ອງເມື່ອຍສູ້. ເມື່ອຍສູ້ ແລ້ວຊິໄປຢູ່ໃສລະເມື່ອຍນະ? ຢູ່ເຮືອນນີ້ແຫຼະ ນອນດຽວ. ເປັນຫຍັງໃຫ້ເປັນອັນນີ້ນະ ຜູ້ດຽວເດ້. ຂ້ອຍຄິດນະ ຂ້ອຍຄິດນະ ຖ້າເປັນຫຍັງມາ ເຮົານີ້ ຂ້ອຍຄິດລະວ່າເຮົານີ້ເປັນຫຍັງກະຢ່າເນາະ. ຊິບໍ່ມີໃຜເຫັນອົກເຫັນໃຈ ແລ້ວກໍບໍ່ມີໃຜຮູ້ ຢູ່ຜູ້ດຽວນະ. ຈົນຄົນຍ່າງກາຍພຸ້ນແຫຼະເນາະ ຍັງຊິຮູ້ວ່າ ຈົນວ່າບໍ່ເຫັນ ຢ້ານເປັນເດືອນພຸ້ນ ແຄ່ນອນຢູ່ໃນນະ. ບໍ່ຮອດປານນັ້ນດອກບໍ ມັນກໍຊິບໍ່ມີກິ່ນມີອາຍອອກມາບໍ? ນັ້ນແຫຼະ ປານນັ້ນກໍໄດ້ ກໍເປັນຫຍັງກໍໃຫ້ເປັນອັນນີ້ ສາທຸ. ຍັງພໍໄດ້ແຕ່ເຮືອນຢູ່ນະ. ໃຫ້ເພິ່ນນະບຸນຄ້ຳບຸນຊູ ພໍໄດ້ເຮືອນຢູ່. ເພິ່ນໃຫ້ຊີວິດລອດຕາຍເນາະ ມາຕາຍຢູ່ຈຸດນີ້ ຕາຍຈຸດນີ້ ຕາຍຈຸດນີ້ ຢູ່ຈຸດນີ້ນະ ເປັນຫຍັງກໍໃຫ້ເປັນອັນນີ້ນະ. ເວົ້າຕົງໆ ແບບວ່າບໍ່ອ້ອມຄ້ອມເນາະ ເພິ່ນກໍຍັງວ່າເຮັດບ່ອນ ເຮັດບ່ອນຕາຍໃສ່ ວ່າແນວນັ້ນລະເນາະ. ເປັນຫຍັງໃຫ້ເປັນອັນນີ້ ຂໍສາທຸໃຫ້ແມ່ນະ ໃຫ້ເພິ່ນໄດ້ບຸນ ໃຫ້ເພິ່ນໄດ້ບຸນຍາວໆ ຍືນໆໄປ. ສາທຸ ໃຫ້ເພິ່ນນັ້ນກວ້າງເພິ່ນຂວາງ ໃຫ້ເພິ່ນຮັ່ງເພິ່ນມີ ໃຫ້ເພິ່ນຢູ່ດີມີແຮງເບິດທຸກຜູ້ທຸກຄົນ. ບໍ່ໄດ້ ນີ້ແຫຼະ ເຮືອນນອນ ເພິ່ນໃຫ້ກິນ ເພິ່ນໃຫ້ໄດ້ ເພິ່ນໃຫ້ກິນຫຍັງກໍກິນ ເນາະ. ເພິ່ນໃຫ້ສ່ຳນີ້ ເຮົາກໍຫາກິນເຮັດກິນ ເຖິງຊິບໍ່ມີກໍອົດເອົາເນາະ ມື້ອົດມື້ກິນ ມື້ອົດມື້ກິນນີ້ແຫຼະ ກໍຊ່າງມັນ ຂໍພຽງແຕ່ວ່າໃຫ້ມີບ່ອນຢູ່ບ່ອນເຊົາ ເປັນຕົວເປັນຕົນຄືແບບນີ້ກໍດີແລ້ວ ດີແລ້ວ ສາທຸ. ສູ້ໄປນັ້ນແຫຼະລຸງບອຍ ສູ້ໄປ ເຖິງນ້ຳຕາມັນຊິຕົກ ເຈົ້າກໍປ່ອຍໃຫ້ມັນໄຫຼໄປໂລດ. ອົດກັ້ນບໍ່ຢູ່. ປ່ອຍໃຫ້ມັນໄຫຼໄປຕາມແບບວ່າ ໃຫ້ມັນສະບາຍໃຈ. ຢູ່ຜູ້ດຽວກໍນ້ຳຕາໄຫຼເລີຍເດ້ ບັດມາແບບນີ້ແຫຼະ ຄືຂ້ອຍມາຫາເຈົ້າກໍນ້ຳຕາໄຫຼໃສ່ຂ້ອຍ. ປ່ອຍໃຫ້ມັນໄຫຼໄປ ແບບວ່າປ່ອຍຄວາມທຸກຄວາມຍາກອອກໄປ ແບບວ່າ ຕົວໃດເຈົ້າຖືກ ເຈົ້າອະທິບາຍໃຫ້ຊາວໂລກໄດ້ຮູ້ໄດ້ເຫັນວ່າຄວາມລຳບາກຫັ້ນນະ ໃນຕອນນີ້ ຈຸດໆນີ້ຫັ້ນນະ ເຮືອນນະມີແລ້ວ ແຕ່ວ່າຄວາມລຳບາກທີ່ເຈົ້າຊິລຳບາກຜ່ານມາ ແບບເລີ່ມຕັ້ງແຕ່ນັ້ນມານີ້ ເທົ່າຕົງນີ້ແຫຼະ ມື້ນີ້ນະ ຄວາມລຳບາກຂອງເຈົ້ານະ ອະທິບາຍ ແລ້ວກໍບອກ FC ໃຫ້ເພິ່ນຮູ້ວ່າ ເຈົ້າລຳບາກແບບໃດ ໄປແບບໃດ ກິນແບບໃດ ຢູ່ແບບໃດຫັ້ນນະ ເຈົ້າອະທິບາຍໃຫ້ເພິ່ນ ໃຫ້ເຂົ້າໃຈ ແລະ ທີ່ວ່ານ້ຳຕາເຈົ້າໄຫຼ ເຈົ້າຕ້ອງອະທິບາຍໃຫ້ມັນ. ເຮືອນນີ້ໄດ້ພໍຢູ່ພໍເຊົາ ພໍໄປພໍມາ. ແຕ່ມັນລົດບໍ່ສະຫວ່າງສະຫວ່າງນະ ວ່າແລ້ວກໍໄດ້ ບໍ່ສະຫວ່າງສະຫວ່າງວ່າແລ້ວຊັ້ນ ແບບນີ້. ອັນຢູ່ອັນກິນກະວ່ານີ້ແຫຼະ ຂາດເຂີນ ວ່າເຮັດນີ້ແຫຼະ ວ່ານີ້ແລ້ວ ເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ວ່ານີ້ນະ ກໍບໍ່ທັນແຂງແຮງຫັ້ນນະ. ບັດໃຈກໍຢາກເຮັດຢູ່ ແຕ່ວ່າມັນເຮັດຫຍັງບໍ່ໄດ້ ມັນເລີຍນ້ອຍໃຈ ນ້ອຍໃຈ ເຮັດຫຍັງກໍບໍ່ໄດ້ວ່ານີ້ ເຮັດ ພໍໄດ້ແຕ່ດັງໄຟນີ້ ວ່າໄດ້ຂີດກັບໄຟໃສ່ຢາງຫັ້ນນະ. ພໍໄດ້ແຕ່ດັງໄຟ ພໍໄດ້ແຕ່ດັງໄຟກັບຕົ້ມນ້ຳຫັ້ນແຫຼະ. ຢ່າງອື່ນກໍເຮັດຍາກເນາະ. ບໍ່ໄດ້. ຫຸງເຂົ້າກິນເອງນີ້ກໍພໍໄດ້ຢູ່. ໄດ້ຢູ່. ພໍໄດ້ແຕ່ຊ່ຳນັ້ນ ພີ່ນ້ອງເອີຍ ຊີວິດຂອງລຸງໝໍ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນເຮົາ ມັນກະ ລາວກະລຳບາກແບບວ່າ ເຂົ້ານ້ຳຈຳປານີ້ແຫຼະ ເວລາມັນບໍ່ມີນີ້ ມັນບໍ່ໄດ້ກິນພີ່ນ້ອງເອີຍ ມັນອົດ ມັນທໍລະມານ ແບບວ່າໂຕເອງມັນເຮັດຫຍັງບໍ່ໄດ້ ຈັກຊິຕື່ນເຊົ້າມາ ຈັກຊິໄປຫາຫຍັງ ຈັກຊິໄປຫາກິນຢູ່ໃສ ຈັກຊິເຮັດຈັ່ງໃດ ຈັ່ງຊິໄດ້ກິນເນາະ. ນຳບ້ານນຳເມືອງໝູ່. ເພິ່ນຊິໄປຂໍ ເພິ່ນຊິບໍ່ໄປ ເພິ່ນໂຕເພິ່ນໄປບໍ່ໄດ້ບາດນີ້. ເຂົາຊິໄປຂໍກໍ ເຂົາກໍໃຫ້ຢູ່ດາມເທື່ອເນາະ. ໂດຍ. ຄັນວ່າຊິໄປແລກໄປປ່ຽນ ກໍຈັກຊິເອົາຫຍັງແລກປ່ຽນເຂົາ. ບໍ່ມີແລ້ວ ບໍ່ມີແນວແລກແນວປ່ຽນ. ໂຕເອງກໍເຫຼືອແຕ່ໂຕລ່ອນຈ້ອນ. ໂດຍ ເຫຼືອແຕ່ກະໂຕນີ້ແຫຼະ. ເຮືອນກະຜູ້ໃຫຍ່ເພິ່ນເຮັດໃຫ້ກໍໄດ້ແຕ່ພໍໄດ້ຢູ່ໄດ້ເຊົາຫັ້ນແຫຼ້ວ ເພິ່ນກໍສະບາຍໃຈຢ່າງໜຶ່ງເນາະ. ສະບາຍໃຈ ມີບ່ອນພັກບ່ອນເຊົາ ບ່ອນເຊົາ ບ່ອນຫາຍໃຈຫັ້ນນະເນາະ. ບ່ອນຫາຍໃຈໄດ້ ບ່ອນຫາຍໃຈໄດ້. ເພາະຝົນບໍ່ຕົກຫ້ຳນະ ຢ່າວ່າແລ້ວກໍນີ້ ມັນກໍພໍແບບວ່າບໍ່ໄດ້ໄປລີ້ຫັ້ນລີ້ນີ້ ໝູ່ເວົ້າໝູ່ວ່າຈັ່ງຊັ້ນຈັ່ງຊີ້ ອັນນີ້ໃຄແນ່ເຮືອນເຮົາເອງ. ເຮືອນເຮົາເອງ. ມີກໍກິນ ບໍ່ມີກໍບໍ່ໄດ້ກິນ ກໍຊ່ຳນັ້ນເນາະ. ບໍ່ໄດ້ກິນ. ຄິດວ່າເຈົ້າຂອງນີ້ບໍ່ໄດ້ກິນ ກໍເລີຍອົດ ແບບວ່າຫິວໂຫຍຫັ້ນນະພີ່ນ້ອງ. ແບບວ່າຄິດວ່າຕົວເອງບໍ່ມີຄົນຢືນຄົນດູແລ ມັນກໍເລີຍຍາກຫັ້ນນະພີ່ນ້ອງເອີຍ. ຊີວິດຂອງລາວກໍເລີຍແບບ ຄິດແບບມັນວົນວຽນໃນຈິດໃນໃຈໃນສະໝອງເນາະ ມັນຫາທາງອອກທາງເຂົ້າບໍ່ໄດ້ເນາະ ວ່າເຈົ້າຂອງຊິມີເງິນໃນກະເປົາ ຊິເອົາໄປຊື້ຫັ້ນຊື້ນີ້ກິນ ກໍບັດບໍ່ມີ ບັດຫາບໍ່ໄດ້ ໄປບໍ່ເປັນ. ບັດບໍ່ມີເງິນບາດ. ຊິຂາຍຫຍັງກໍບໍ່ມີແນວໃຫ້ເຫັນວ່າມີຫັ້ນມີນີ້ຂາຍເນາະ. ພວກມາຂາຍຂອງຂາຍຫຍັງກໍຢູ່ພຸ້ນແຫຼະ ຢູ່ທາງພຸ້ນແຫຼະ ເຂົາກໍ ຢາກກໍມືນຕາມອງໆຢູ່. ຢາກກໍຄຶດຢູ່ ຄຶດເປັນມື້ມັນຄຶດຢາກອັນນັ້ນ ຄຶດຢາກຂະໜົມຫຍັງໄປ ສົມມຸດວ່າຄຶດວ່າແບບນັ້ນນະ ກໍຢາກກໍບໍ່ໄດ້ກິນ. ໄດ້ແຕ່ອືນນ້ຳລາຍ. ໄດ້ ກໍບໍ່ໄດ້ໄປເບິ່ງ ເຫັນຢູ່ເຂົາຊື້ເຂົາຫຍັງ ເຂົາກໍບໍ່ໄດ້ວ່າ ໂອ້ຍ ໃຫ້ລາວເດີ ໄປບໍ່ໄດ້ ຍື່ນ ບໍ່ມີໃຜໄດ້. ໃຜຊິໃຫ້? ກໍບໍ່ໄດ້ວ່າແນວໃດ ກໍບໍ່ວ່າແນວໃດ. ແຕ່ວ່າຄຶດທໍ້. ໂອ້ ຄຶດທໍ້ເນາະ. ມາທຸກຕອນນີ້ ທຸກກະດອກກະດໍວ່າ. ນີ້ແຫຼະເນາະພີ່ນ້ອງເອີຍ ລຸງໝໍເພິ່ນກໍລຳບາກໃຈ. ວ່າມັນຮ້ອນ ຮ້ອນ ແລ້ວກໍຕົນກໍໂຕຮ້ອນ. ລຳບາກໃຈ ລຳບາກໂຕນີ້ແຫຼະພີ່ນ້ອງເອີຍ ແບບວ່າ ສະບາຍດີເດີ FC ເນາະ ອີກລອບສອງພີ່ນ້ອງ. ກໍແບບວ່າລາວກໍລຳບາກໃຈ ແບບວ່າມັນບໍ່ມີແບບວ່າຊິກິນເນາະ ເວລາໂຕເອງບໍ່ມີນະ ຢາກກິນ ບັດຫຼຽວເບິ່ງເຂົ້າໃນຕິບກໍບໍ່ມີ ຫຼຽວເບິ່ງເຂົ້າໃນສານກໍບໍ່ມີ ກໍເລີຍລຳບາກ. ລຳບາກຫັ້ນແຫຼະ. ລຳບາກແລ້ວຈົນທຳໃຫ້ເຈົ້າຂອງນີ້ຕ່ຳຈິດຕ່ຳໃຈ ເບິ່ງວ່າຜູ້ໃຜຊິມາຢືນມາດູແລມາມອງເຮົາເນາະ ແບບນີ້. ແມ່ນແຫຼະ. ຄຶດຢາກຢູ່ ບັດບໍ່ມີເງິນຊື້. ບັດໄປອອກໄປ ບັດຊຸມອອກໄປນຳວັດນຳຫຍັງ ເຫັນຢູ່ໝູ່ກິນໝູ່ຫຍັງ ເຮົາບັດເຮົາກໍຢ່າແລ້ວວ່າ ເຮັດຫຍັງບໍ່ເປັນບັດນີ້ ຢູ່. ເຈົ້າຂອງເຮັດຫຍັງບໍ່ໄດ້ ໄປບໍ່ເປັນເນາະ. ເຮັດຫຍັງບໍ່ໄດ້ ໄປບໍ່ເປັນ ຢູ່ ໂອ້ນີ້ນະ. ຢູ່ໄປພີ່ນ້ອງເອີຍ ລາວກໍຢູ່ໄປແບບວ່າ ຢູ່ໄປວັນໆ ຫັ້ນນະພີ່ນ້ອງ ຢູ່ເພາະວ່າໝົດລົມຫາຍໃຈເນາະ ເວົ້າຈັ່ງຊັ້ນຊະເນາະ ລຸງໝໍເນາະ. ຢູ່ໄປວ່າມີກໍກິນໄປ ເກັບກິນໄປຫັ້ນແຫຼະ ມີຫຍັງກໍໄດ້ ກິນເຂົ້າວັດເຂົ້າວາ ເພິ່ນໃຫ້ກໍໄດ້ກິນ. ໄດ້ກິນ. ມື້ໃດເພິ່ນກໍບໍ່ມີ ເຮົາກໍບໍ່ໄດ້ກິນ. ບໍ່ໄດ້ກິນ. ກໍອົດຄືກັນກັບເພິ່ນ ແຕ່ວ່າເພິ່ນນະບໍ່ອົດດອກ ແຕ່ວ່າເຈົ້ານັ້ນແຫຼະອົດເນາະ. ບໍ່ອົດກໍຈຳເປັນແລ້ວ ໄປເອົານຳໃຜ. ເພິ່ນໃຫ້ສ່ຳໃດກໍກິນນະ ເຂົ້າປັ້ນກໍເພິ່ນໃຫ້ກິນ. ເຂົ້າປັ້ນເຂົ້າເປິເພິ່ນໃຫ້ກໍກິນ ແຕ່ລະມື້ເນາະ. ແຕ່ລະມື້ນີ້ເພິ່ນກໍໃຫ້ທຸກມື້ບໍ່ ຫຼືວ່າເວັ້ນມື້? ບໍ່ ເທື່ອກໍສອງມື້ສາມມື້ເພິ່ນຈັ່ງມາໃຫ້. ເພິ່ນກໍບໍ່ໄດ້ມາໃຫ້ທຸກມື້ດອກ ເຮົາກໍແບບ ເພິ່ນມາໃຫ້ ເຮົາກໍບໍ່ໄດ້ກິນ ບັດບໍ່ມີ ຄັນເຮົາມີຂອງເຮົາເອງ ບັດເຮົາກິນຂອງເຮົາເອງ. ນີ້ກໍເຊົ້ານີ້ເພິ່ນວ່າມື້ອື່ນເດີ ຊິມາໃຫ້ອີກ ເພິ່ນຂອງຕັກບາດເດ້ມື້ອື່ນ ເພິ່ນວ່າ. ວັນພະບໍ່ມື້ອື່ນ? ວັນພະເດ້ມື້ອື່ນ. ຂ້ອຍກໍບໍ່ຮູ້ຄືກັນນະນີ້ເນາະ. ນີ້ແຫຼະຄືຊີວິດທ່ານໝໍ ລາວກໍມາຢູ່ແບບນີ້ ງອມແງມໄປພີ່ນ້ອງເອີຍ ຢູ່ລຳ ແບບວ່າເຮືອນກໍມີຢູ່ແລ້ວ ເຮືອນກໍມີຢູ່ມີເຊົາ ພີ່ນ້ອງເອີຍ. ມາອັບເດດກໍມາຢ້ຽມມາຢາມເພິ່ນຫັ້ນແຫຼະ ຊີວິດຂອງເພິ່ນກໍຍັງແຍ່ຄືເກົ່າ ພີ່ນ້ອງເອີຍ. ກໍຖືວ່າແຍ່ກວ່າເກົ່າແລ້ວ ເພາະວ່າເຂົ້ານ້ຳຈຳປາກໍບໍ່ມີກິນແລ້ວຕອນນີ້ນະ ມັນໝົດແລ້ວ ພີ່ນ້ອງ ມັນບໍ່ມີຫຍັງ. ວ່ານ້ຳສ້າງກໍໃຊ້ບໍ່ໄດ້ ພີ່ນ້ອງ. ລາວກໍບໍ່ຈັກແນວຊິເຮັດຊິອັນນັ້ນ ພໍໄດ້ກິນແຕ່ນ້ຳຝົນຕົກໃສ່ເນາະ. ໂດຍ. ພໍໄດ້ອາບນ້ຳຝົນ ກິນນ້ຳຝົນ ສ່ຳນັ້ນ ກິນນ້ຳຝົນ ອາບນ້ຳຝົນ. ເພາະວ່ານ້ຳໃນກອກເພິ່ນກໍໃຊ້ບໍ່ໄດ້ ມັນມີບັນຫານະພີ່ນ້ອງ. ແຕ່ບໍ່ຮູ້ດອກວ່າມັນເປັນຍ້ອນຫຍັງ ມັນສູບບໍ່ຂຶ້ນເນາະ. ສູບບໍ່ຂຶ້ນ. ມັນສູບ ນ້ຳບໍ່ຂຶ້ນ. ນ້ຳບໍ່ຂຶ້ນນັ້ນແຫຼະ. ທາງເຮົາ ເຮົາກໍບໍ່ຮູ້ວ່າມັນເປັນຍ້ອນຫຍັງ ເຮົາກໍບໍ່ແມ່ນຊ່າງຫັ້ນນະ. ແຕ່ວ່າທ່ານໝໍນີ້ກໍຖືວ່າ ເຮົາກໍສູ້ຊີວິດມາພີ່ນ້ອງເອີຍ ຢູ່ຕັ້ງແຕ່ບໍ່ມີເຮືອນ ຈົນມີເຮືອນເປັນຂອງຕົວເອງ ກໍຍັງຊີວິດຍ່ຳແຍ່ຄືເກົ່າພີ່ນ້ອງເອີຍ. ບໍ່ໄດ້ອັນນັ້ນເນາະ ຄັນວ່າບໍ່ໄປໄດ້ມາເປັນຄືໝູ່ກໍຄືຊິບໍ່ປານໃດເນາະ. ເອີ ບໍ່ປານໃດດອກ ຄັນໄປໄດ້ມາໄດ້ ເປັນອັນນີ້ ໄປໄດ້ມາໄດ້ ຄືຊິວ່າເຮືອນເພິ່ນກໍເຮັດໃຫ້ຫຼັງໃຫຍ່ເດ້ເນາະ ກໍອາດຊິວ່າຕໍ່ມືຕໍ່ຕີນຂຶ້ນອີກກໍໄດ້ເນາະ. ໄດ້. ແຕ່ວ່າເຈົ້າຂອງມັນເຮັດຫຍັງບໍ່ໄດ້ນະ ມັນເລີຍ ເຮັດຫຍັງບໍ່ໄດ້ບັດນີ້ ຄືບໜ້າຫຍັງກໍບໍ່ໄດ້ຫັ້ນນະ. ພໍແຕ່ເປະໆປະໆໄປ ພໍໄດ້ແຕ່ຕັກເຂົ້າໃສ່ປາກຊື່ໆໄດ້. ໄດ້. ຄັນບໍ່ຕັກເຂົ້າໃສ່ປາກນີ້ ຈັກຜູ້ໃດຊິເບິ່ງເນາະ. ບໍ່ມີ ບໍ່ມີຜູ້ເບິ່ງ. ຄືຊິແລ້ວເລີຍແລ້ວເຂົາວ່າ. ແລ້ວ ເປັນອັນນີ້ກໍບໍ່ໄດ້ມີຜູ້ມາໃກ້ໄດ້ ຢູ່ນີ້ແຫຼະຜູ້ດຽວນີ້ແຫຼະ. ສ່ວນຍາມໄຮ່ຍາມນານີ້ ຍາມແລ້ງບໍ່ໄຄແດ່ໜ້ອຍໜຶ່ງ ມີຄົນວຸ່ນວັນວຸ່ນວັນນີ້. ອັນນີ້ພວກຄົນຢູ່ໄຮ່ຢູ່ນາ ມັນຢູ່ຜູ້ດຽວນີ້ແຫຼະ. ຢູ່ງວບງາບໄປນີ້ແຫຼະເນາະ. ເຮັດໄປ ມີຫຍັງກໍກິນໄປ. ກິນໄປ. ບໍ່ມີກິນແລ້ວກໍຢູ່ໄປ. ຢູ່ ຢູ່ງອດໆແງດໆໄປຈັ່ງຊັ້ນແຫຼະເນາະ. ເມື່ອຍກິນແລ້ວກໍນອນ ເມື່ອຍນອນແລ້ວກໍຢູ່. ຢູ່. ຢາກກະມີແຮງໄປຫາກໍໄດ້ກິນເນາະ. ໄດ້ກິນ. ບໍ່ມີແຮງໄປຫາກໍບໍ່ໄດ້ກິນ. ບໍ່ໄດ້ກິນ. ນີ້ແຫຼະຄວາມລຳບາກພີ່ນ້ອງເອີຍ ລຳບາກແບບນີ້ພີ່ນ້ອງ ເງິນກໍບໍ່ມີ ເຂົ້າຊິກິນກໍບໍ່ມີ. ລຳບາກຂອງລາວພີ່ນ້ອງ ບໍ່ແມ່ນວ່າລຳບາກບໍ່ມີບ່ອນຢູ່ບ່ອນເຊົາດອກ ລຳບາກທີ່ວ່າບໍ່ມີເຂົ້າກິນ ບໍ່ມີເງິນໃຊ້ ແລ້ວກະນີ້ແຫຼະ ການໄປການມາລາວນີ້ແຫຼະ ມັນກະຫຍຸ້ງຍາກເນາະ ມັນເລີຍເຮັດໃຫ້ລາວນີ້ໄປບໍ່ໄດ້ ມາບໍ່ເປັນ ເຫັນໝູ່ຢ່າງໄປເຮັດວຽກເຮັດງານ ລາວກໍໜ້າຊິ ຈິດໃຈລາວກໍໜ້າຊິຢາກເຮັດພີ່ນ້ອງ ແຕ່ວ່າລາວເຮັດບໍ່ໄດ້ ລາວກໍເລີຍແບບອຶດອັ້ນຕັນໃຈຂອງລາວຫັ້ນນະ ວ່າ ຍາມໃດມັນຊິແຂງແຮງກວ່ານີ້ ຍາມໃດມັນຊິດີກວ່ານີ້. ຄິດຢູ່ ຄິດວ່າຈະໃຫ້ມັນດີກວ່ານີ້ນະ. ຄິດວ່າຍັງຊິເປັນໄປໄດ້ຢູ່ບໍ່? ຄິດໃນໃຈນີ້ ອອກ ຍັງວ່ານີ້ແຫຼະ. 50-50 ບໍ່? ຍ່າງພໍປງເປບ ປງເປບ ປງເປບໄປບາດນີ້. ເຈົ້າຊິໄປເຮັດວຽກຫຍັງ ເຈົ້າຈັ່ງຊິເຮັດໄດ້? ຄວາມຄິດຂອງເຈົ້າ. ເຮັດຫຍັງກໍບໍ່ໄດ້ດຽວນີ້. ຄັນເປັນແບບນີ້ເຮັດຫຍັງກໍບໍ່ໄດ້ເນາະ. ບໍ່ໄດ້ໃດ ບໍ່ໄດ້ແລ້ວ ມັນບໍ່ແຂງແຮງ ມັນມືນີ້ມັນງັບບໍ່ໄດ້. ຄັນວ່າໄດ້ຍັງວ່າເຮັດຫັ້ນເຮັດນີ້ເນາະ ຍັງວ່າໂຕໃດເຮົາເຄີຍເຮັດ ເອົາອັນນັ້ນມັນກໍຍັງຄືເດ້ເນາະ. ອັນນີ້ເຮັດຫຍັງບໍ່ໄດ້ ມັນກໍແລ້ວເທົ່ານັ້ນແລ້ວ. ແມ້ທີ່ຕັກກິນເຂົ້າໃສ່ປາກຍັງສັ່ນຢອບໆຢູ່. ຍັງຍາກໆຢູ່. ຄິດມາແລ້ວ ຄິດມາທໍ້ບໍ່? ທໍ້ເດ້ ຄິດມາແລ້ວທໍ້ເດ້. ທໍ້ຢູ່ບໍ່ລະ? ມັນຄິດມາແລ້ວ ເຮົານີ້ຄືວ່າທຸກຍາກກະດອ. ໝົດໂລກນີ້ມີແຕ່ເຮົາຜູ້ດຽວບໍ່ທຸກ ທຸກນະ. ເອົາແລ້ວ ບໍ່ໄດ້ມີເຈົ້າຜູ້ດຽວດອກ ເຂົາຜູ້ ຂ້ອຍເຫັນເຖົ້າໜຶ່ງ ລາວ ຂ້ອຍຊິເວົ້າໃຫ້ຟັງເນາະພີ່ນ້ອງເອີຍ ລາວກໍແຂງແຮງຢູ່ ເຖົ້ານັ້ນ ລາວກໍໄປໄດ້ມາເປັນຢູ່ ແຕ່ວ່າລາວມີລູກມີເມຍ. ແຕ່ລາວຫາຂີ້ຄ້ານອີ່ຫຼີເດ້ ເຖົ້າໜຶ່ງນະ ມີແຕ່ໃຫ້ເມຍເຮັດກິນ ລາວເຮັດເປັນແຕ່ວຽກກາງຄືນ ວຽກກາງເວັນນີ້ລາວບໍ່ເຮັດຈັກເທື່ອ. ຂະໜາດລາວຊິຍ່ຽວ ລາວຍັງຍ່ຽວໃນເຮືອນເລີຍນັ້ນນະ. ໂອ້ ເຈົ້າວ່າ ໂພດດອກ ລາວດຸຫຼືລາວໝັ່ນແບບນັ້ນນະ? ກໍໂພດດອກ ມັນເຫຼືອໂລກແລ້ວ ເຫັນວ່ານັ້ນເນາະ. ຈັກເຫຼືອບໍ່ເຫຼືອແລ້ວ ເຫຼືອໂລກແລ້ວ. ຄັນວ່າເຈົ້າແຂງແຮງ ຂ້ອຍຄິດວ່າເຈົ້າຜູ້ໃດ ຄ້າຍກັບເຈົ້າຜູ້ໃດ ມາແອ່ນມາລົມນຳແບບນີ້ກະ ຄິດໜ້ອຍໜຶ່ງ ບັດຢາກລືມໄປອັນທີ່ມັນສໍ້ນະ ໄປແດ່. ເຫັນຂ້ອຍມາແລ້ວ ຄິດລືມໄປ. ຄືແອ່ນໄປນີ້ບັດ ລືມໄປ. ຄົນອື່ນມາໄດ້ຊັ້ນ ຄືກັນລະຫວາ? ຄົນອື່ນມາກະ ເນາະ ບໍ່ມີໃຜມາ. ເລີຍບໍ່ຈັກແນວຄຳອະທິບາຍໃຫ້. ເຈົ້າກໍເປັນເດືອນ ລາງເທື່ອຈັ່ງມາ. ເດືອນສອງເດືອນພຸ້ນແລ້ວ ເດືອນສອງເດືອນຈັ່ງມາຫາ. ບັດນີ້ກໍຫັ້ນລະ ບໍ່ມີຜູ້ມາໃກ້ບາດນີ້. ບໍ່ມີຄົນມາໃກ້ມາທັດເນາະ. ຄືມານີ້ເຂົາກໍມາຢ້ຽມມາຢາມ ມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງວ່າການຢູ່ການກິນ ທ່ານໝໍເປັນແນວໃດ ແຕ່ລະມື້ແຕ່ລະວັນ ລາວໃຊ້ຊີວິດຈັ່ງໃດຫັ້ນນະ. ຄົນເຮົາຊິໃຊ້ຊີວິດພັດທະນາຕົວເອງຄືບໜ້າຂຶ້ນໄປບໍ່ ຫຼືວ່າຖອຍຫຼັງລົງ? ຄືເຈົ້ານີ້ຍັງຖອຍຫຼັງລົງເດ້. ຖອຍແຫຼະ ຖອຍ ມັນບໍ່ເຊົານີ້ແຫຼະ. ເຈົ້າບໍ່ໄດ້ວ່າຄືບໜ້າຂຶ້ນໄປ ວ່າຊິພັດທະນາຕົວເອງຂຶ້ນໄປ ເພິ່ນໃຫ້ມາຊ່ຳນີ້ ເຈົ້າຊິເພີ່ມຂຶ້ນແບບນີ້ ບໍ່ມີເນາະ. ບໍ່ໄດ້ ຍັງແຕ່ຖອຍລົງເລື້ອຍໆ. ຖອຍລົງແຫຼະ ມັນເປັນແບບນີ້ ຖອຍລົງແບບວ່າໝົດທຸກຢ່າງ ເກີບຊິໃສ່ຍັງບໍ່ມີ ລາວຖອຍຊ່ຳໃດເດ້ພີ່ນ້ອງ. ເກີບຊິໃສ່ ລາວຍັງບໍ່ໄດ້ໃສ່ເກີບ ຍ່າງຕີນເປົ່າ. ຈັກເດືອນແລ້ວຍ່າງຕີນເປົ່ານີ້? 6-7 ເດືອນ 8 ເດືອນ 10 ເດືອນນັ້ນລະຫວາ. ຕັ້ງແຕ່ເດືອນ 11 ເດືອນ 11 ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 6 6 ເດືອນ 7 ເດືອນ. ຍ່າງຕີນເປົ່າມາແບບນີ້ຕະຫຼອດເລີຍ? ຕະຫຼອດແລ້ວ. ຍ່າງໄປໃສກໍຕີນເປົ່ານີ້? ຕີນເປົ່ານີ້ແຫຼະ. ມີບໍ່ໜາມຫັກຂານີ້? ບໍ່ ບໍ່ໄດ້ໄປຕາມປ່ານຳທາງ. ຢ້ານວ່າຢຽບເຫຼັກຢຽບຫຼາ ບໍ່ມີຕິ? ບໍ່ ບໍ່ໄດ້ຢຽບ ໄປຕາມທາງນີ້ແຫຼະ. ມາແລ້ວກໍລ້າງບໍ່ ຫຼືບໍ່ລ້າງ ຫຼືວ່າເຂົ້າບໍ່ນອນໂລດ? ລ້າງຫັ້ນແຫຼະ ມາແລ້ວກໍລ້າງ ອາບນ້ຳແລ້ວກໍລ້າງ ມາແລ້ວກໍອາບນ້ຳອາບໃນນອນເນາະ. ຄັນໄດ້ໄປຂ້າງນອກ ຄັນວ່າບໍ່ໄດ້ໄປກໍຢູ່ແບບນີ້. ຢູ່ແບບນີ້ແຫຼະ ໄປ ນອນແບບນີ້ ນອນແບບນີ້ ໄປກໍໄປບໍ່ໄດ້ໄກ ໄປ ຂຸດ ຄົດກຸດຈູດຢູ່ນີ້ພີ່ນ້ອງເອີຍ. ລາວກໍຖືວ່າຄົດກຸດຈູດຢູ່ໄປ. ວັນນີ້ເພິ່ນຊິໄປ ດຽວນີ້ເພິ່ນອາຍໝູ່ວັນນີ້. ອາຍເລື່ອງໃດລາວ? ເກີບຊິໃສ່ກໍບໍ່ມີ ຫຍັງຫຼາຍອັນຫຼາຍຢ່າງ ເປັນແຂ້ງບໍ່ຊາ ຂາບໍ່ເກິ່ງ ຫຼາຍອັນຫຼາຍຢ່າງ ແລ້ວມານອນກໍເລາະ. ຂ້ອຍຄິດຍາກຈະໄດ້ລຸງ ຂ້ອຍກໍໄດ້ຊ່ວຍໄດ້ ໄດ້ຊ່ວຍເປັນກຳລັງໃຈໃຫ້ນັ້ນແຫຼະ. ໂດຍ. ຂ້ອຍກໍຊ່ອຍຫຍັງບໍ່ໄດ້ຄືກັນ ຂ້ອຍກໍບໍ່ມີຄືກັນ ຂ້ອຍກໍຢາກຊ່ອຍ. ໂດຍ ໂດຍ. ຂ້ອຍກໍມີແຕ່ກຳລັງໃຈຊ່ອຍເຈົ້າ ໃຫ້ເຈົ້າສູ້ຫັ້ນນະ. ຈັກຂ້ອຍຊິເຮັດແນວໃດຈັ່ງນ້ຳຕາຈະບໍ່ອອກ. ຢ່າມັນແຫຼະ ມັນອອກກໍຍ້ອນວ່າມັນອັນນັ້ນກະໃຫ້ມັນປ່ອຍມັນໄປ ຈຸດໆນັ້ນ ຫຼືວ່າມັນຮອດຈຸດໆນັ້ນ ມັນຮອດຍາມຢາກອອກ ມັນກໍອອກເອງ. ຄົນເຮົານ້ຳຕາ ນ້ຳມັນກັ້ນໄວ້ບໍ່ຢູ່ດອກ ໃນເມື່ອມັນເຕັມ ມັນກໍຕ້ອງໄຫຼ ແມ່ນລະຫວາ? ແມ່ນ. ຄືເຮົາເທນ້ຳໃສ່ແກ້ວນີ້ແຫຼະ ເຈົ້າເທເຕັມແລ້ວ ແຕ່ນ້ຳໃນຫັ້ນບໍ່ໝົດ ເຈົ້າກໍໂຈກໂຈກ ມັນກໍເຕັມຄືເກົ່າ ມັນກໍບໍ່ໝົດຈັກເທື່ອ ມັນກໍໄຫຼອອກ ມັນເຖິງເວລາມັນອອກເດ້. ປ່ອຍມັນ ປ່ອຍມັນອອກໄປ ໃນເມື່ອມັນອອກແລ້ວແຫຼະ ມັນກໍແລ້ວໄປ ແມ່ນລະຫວາ? ມັນກໍຢຸດໄປ ຢຸດໄປ ທໍ້ຂຶ້ນມາອີກ ທໍ້ຂຶ້ນມາກະຕັ້ງສະຕິໃໝ່ ແລ້ວກະເດີນໜ້າໄປ. ເຮົາຢ່າໄປຖອຍມັນລົງ ຄືເຈົ້າຍັງຖອຍຫຼັງລົງໄປເລື້ອຍໆແຫຼະ. ຂ້ອຍເຫັນແລ້ວຂ້ອຍກໍຍັງແບບ ຊິຊ່ອຍເຈົ້າແນວໃດເດ ອີ່ຕົນຢູ່ດອກພີ່ນ້ອງ ອີ່ຕົນຄົນກໍອີ່ຕົນ ຄືເຮົາກໍເປັນສາຍບຸນທຶນຊາວບ້ານ ເຮົາກໍບໍ່ໄດ້ມີຫຍັງດອກພີ່ນ້ອງ ກໍມາຖ່າຍໃຫ້ FC ເບິ່ງເນາະ FC ພິຈາລະນາເບິ່ງຫັ້ນເດ ໄຫ້ອີກແລ້ວພີ່ນ້ອງ ເອົາແລ້ວ. ເປັນຈັ່ງໃດ ຕຳບໍ່? ໄຫ້ອີກແລ້ວພີ່ນ້ອງເອີຍ ໄຫ້ອີກແລ້ວ. ເບິ່ງນຳກັນເດີພີ່ນ້ອງ ເຮົາກໍບໍ່ໄດ້ວ່າສະແດງ ບໍ່ໄດ້ບອກໃຫ້ລາວໄຫ້ ບໍ່ໄດ້ບອກໃຫ້ລາວວ່າ ເອີ ເຈົ້າໄຫ້ເດີ ເຮັດເອົາເດີ ຈັ່ງຊັ້ນ ເຮົາກໍບໍ່ໄດ້ບອກລາວໄດ໋ພີ່ນ້ອງ. ອັນນີ້ລາວໄຫ້ດ້ວຍຕົວລາວເອງ ລາວອາດຊິຄິດນ້ອຍໃຈລະຫຍັງສັກຢ່າງຂອງລາວ ລາວອາດຊິຄິດແບບວ່າ ຄວາມໃນໃຈຂອງລາວຫັ້ນແຫຼະພີ່ນ້ອງເອີຍ ລາວອາດຊິມີ ຄົນເຮົາມັນຕ້ອງມີນະພີ່ນ້ອງເນາະ ທີ່ວ່າຕົວເອງທີ່ວ່າບໍ່ຄືໝູ່ ແບບວ່າທໍ້ຫັ້ນນະພີ່ນ້ອງ ແບບວ່າຄວາມລຳບາກຫັ້ນນະ ຄວາມລຳບາກມັນແຕກຕ່າງກັນ ແຕ່ລະຄົນມັນກໍລຳບາກບໍ່ຄືກັນພີ່ນ້ອງ. ນີ້ແຫຼະ ລາວລຳບາກ ອັນທຳໃຈລາວພີ່ນ້ອງເອີຍ ໄຫ້ ໂອ້ຍ ຈັກຊິເຮັດຈັ່ງໃດ ສູ້ໆໄປນັ້ນແຫຼະລຸງ ສູ້ໄປເດ້ທ່ານໝໍເອີຍ ບໍ່ມີສັກວັນໜຶ່ງ ມັນຕ້ອງມີ ມັນຕ້ອງມີສັກວັນ ເຈົ້າກໍຕ້ອງມີແນວໄດ້ຢູ່ໄດ້ກິນຂອງເຈົ້າ ຄືວ່າເຂົ້ານ້ຳຈຳປາ ມັນຕ້ອງມີ ມັນບໍ່ມີຄົນໜຶ່ງກໍຄົນໜຶ່ງຊິຍື່ນມືມາຫາເຈົ້າ. ຂ້ອຍກໍໃຫ້ກຳລັງໃຈເຈົ້າໄດ໋ນີ້ ແຕ່ວ່າຂ້ອຍກໍບໍ່ໝັ້ນໃຈວ່າຊິມີຫຼືບໍ່ມີໃນວັນນັ້ນຫັ້ນນະ ຂ້ອຍກໍໃຫ້ຄຳຕອບບໍ່ໄດ້ ກໍຕ້ອງລຸ້ນນຳກັນນັ້ນແຫຼະລຸງໝໍ. ຂ້ອຍກໍຢາກໃຫ້ເຈົ້າສູ້ໄປຫັ້ນນະ ໂຕມັນຜ່ານມາກໍໃຫ້ມັນຜ່ານໄປ ຕັ້ງສະຕິແລ້ວກໍເດີນໜ້າ ກັ້ນນ້ຳຕາລູກຜູ້ຊາຍໄວ້ໃຫ້ດີທີ່ສຸດ. ເຈົ້າກໍຢ່າໄປປ່ອຍໃຫ້ມັນໄຫຼໄປແບບອັນນັ້ນ ລຳບາກກໍຕ້ອງອົດທົນ. ຄົນເຮົາມັນກໍຕ້ອງມີລຳບາກຄືກັນລຸງໝໍເອີຍ ແລະ ສູ້ຕໍ່ໄປລຸງໝໍເອີຍ. ຄືຂ້ອຍມາ ຂ້ອຍກໍມາໃຫ້ກຳລັງໃຈ ມາດູແລ ມາຢ້ຽມມາຢາມ ກໍມາດ້ວຍຕົວເປົ່າ ວ່າຊິອັນນັ້ນຂ້ອຍກໍບໍ່ມີຄືກັນ ຂ້ອຍກໍຄືກັນກັບເຈົ້ານັ້ນແຫຼະ ແຕ່ວ່າຂ້ອຍກໍຊິດີກວ່າເຈົ້າຈັກເລັກຈັກນ້ອຍຫັ້ນນະ ເພາະວ່າຂ້ອຍກໍຍັງມີແບບວ່າໄດ້ເຮັດໄຮ່ເຮັດນາຢູ່ຫັ້ນນະລຸງໝໍ. ເຊົາໆ ຢ່າເສຍນ້ຳຕາມັນຫຼາຍ ອົດກັ້ນໄວ້. ນ້ຳຕາໄຫຼຫຼາຍເທື່ອແລ້ວພີ່ນ້ອງເອີຍ ມື້ນີ້ລຸງໝໍ ນ້ຳຕາແຫ່ງຄວາມໂສກເສົ້າ ນ້ຳຕາແຫ່ງຄວາມຈົນນີ້ແຫຼະພີ່ນ້ອງເນາະ ນ້ຳຕາຄົນຈົນ. ນ້ຳຕາຄົນຈົນເນາະ ລຸງໝໍເນາະ. ໂດຍ. ນີ້ແຫຼະ ລາວກະອັ້ນຕັນໃຈພີ່ນ້ອງເອີຍ ຮ້ອງໄຫ້ ແລ້ວກະມີແບບວ່າບໍ່ໄດ້ເຮັດເອົາແລ້ວຫວາ. ຈິງໃຈອອກໂລດ ອັນນີ້ນະ ບໍ່ໄດ້ເຮັດເອົາແລ້ວ ວ່າຊິເຮັດໄດ້ເນາະ ໄຫ້ຮ້ອງ ວ່າເຮັດບໍ່ໄດ້ແລ້ວ. ນັ້ນຫວາ ເຮັດເອົາແບບວ່າໃຫ້ຊາວໂລກຮູ້ແບບນັ້ນບໍ່? ບໍ່. ອັນນີ້ໂຕຈິງໆ ໂຕຈິງ ຄົນກັບຄົນຈິງໆ ເບິ່ງເອົາ ໃຫ້ເບິ່ງເອົາໂລດ. ບໍ່ໄດ້ສະແດງພີ່ນ້ອງເອີຍ. ໃຫ້ເບິ່ງເອົາໂລດ. ລາວບໍ່ໄດ້ສະແດງເດ້ ລາວກໍເປັນຄົນຈິງໆ ພີ່ນ້ອງ. ຄວາມທຸກຄວາມຈົນກໍເບິ່ງເອົາ. ຮ້ອງໄຫ້ກໍຮ້ອງໄຫ້ຈິງໆ ນ້ຳຕາໄຫຼກໍໄຫຼອີ່ຫຼີອີ່ຫຼໍພີ່ນ້ອງເອີຍ. ບໍ່ໄດ້ເອົາຫຍັງມາທາ ບໍ່ໄດ້ເອົາຫຍັງມາປ້າຍເນາະ. ຈົນຍັງ ຈົນຍັນບໍ່ມີເຂົ້າກິນພີ່ນ້ອງເອີຍ ລາວໄຫ້ ບໍ່ມີເຂົ້າກິນ. ນີ້ແຫຼະພີ່ນ້ອງເອີຍ ເຂົ້າຊິກິນແຕ່ລະມື້ໃສ່ປາກລາວບໍ່ມີພີ່ນ້ອງເອີຍ ລາວລຳບາກແບບວ່າ ຈັກຊິໄປຫາກິນຢູ່ໃສ ຄືວ່າມັນຢູ່ໄປພີ່ນ້ອງເອີຍ. ຢູ່ໄປວັນໆ ນັ້ນຊິ ຢູ່ແຄ່ ເຫຼືອແຄ່ລົມຫາຍໃຈຕອນນີ້ລາວຢູ່. ໂດຍ ຢູ່ໄປພໍໄດ້ລົມຫາຍໃຈຊື່ໆນະ. ແບບວ່ານັ່ງຢູ່ຄືຄູ່ມື້ປັດຈຸບັນນີ້ກໍຫາຍໃຈຖິ້ມຊື່ໆເນາະ. ຫາຍໃຈຖິ້ມຊື່ ບໍ່ໄດ້ເຮັດຫຍັງ. ລາວບໍ່ໄດ້ເຮັດຫຍັງ ລາວເຮັດຫຍັງບໍ່ໄດ້ຢູ່ແລ້ວພີ່ນ້ອງເອີຍ. ແຄ່ໃຫ້ລາວເອົາຍ່າງ ໃຫ້ເອົາໂຕລາວໃຫ້ມັນລອດກ່ອນເນາະລຸງໝໍ. ໂດຍ. ຍັງຊິຢາກໃຫ້ລາວເຮັດນັ້ນເຮັດນີ້ ແມ່ນຢູ່ ລາວມີເຮືອນແລ້ວ. ນີ້ແຫຼະ ຄືແບບນີ້ແຫຼະ ໃຜຊິມາເຢືນ ເອື້ອຍນ້ອງຢູ່ໃສ ຍາດພີ່ນ້ອງຢູ່ໃສ ຍາດພີ່ນ້ອງກະຢູ່ແບບນີ້ກະແຮງແລ້ວແຫຼະເນາະ ຫ່າງເຫີນກັນ ມັນກະອັນນັ້ນແຫຼະ. ມີແຕ່ລະລູກແຕ່ຫຼານໄປຫຼິ້ນໄປ ເຂົາກໍບໍ່ຮູ້ເຮົາ. ມັນກະບໍ່ຄືພໍ່ແມ່ ຄືພໍ່ແມ່ເນາະ ພໍ່ແມ່ບັດເສຍປະເບິດແລ້ວ ແມ່ກໍເສຍ ພໍ່ກໍເສຍ ເອື້ອຍກໍເສຍ. ມັນບໍ່ໄດ້ຢູ່ ແລ້ວຄຶດເບິດ ອັນນີ້ ຄຶດ ບັດນີ້ຄຶດເອື້ອຍກໍເສຍໄປ ກໍບໍ່ທັນທຳບຸນທຳຫຍັງໃຫ້ ຄຶດຫຼາຍອັນ ຫຼາຍຢ່າງ. ເອື້ອຍເສຍໄປກໍບໍ່ໄດ້ເຮັດບຸນເຮັດສິນນຳພີ່ນ້ອງ. ບໍ່ມີຜູ້ເຮັດ ບໍ່ມີ ເຮົາບໍ່ມີ ອາໄສ ບໍ່ມີຜູ້ເຮັດ ຜູ້ດຽວນີ້ ເປັນນິໄສ ຄຶດ. ລາວກໍເຮັດ ຢາກເຮັດ ແຕ່ວ່າເຮັດບໍ່ໄດ້ພີ່ນ້ອງ ກໍຍ້ອນວ່າເຈົ້າຂອງເຮັດຫຍັງບໍ່ໄດ້ ໄປບໍ່ເປັນ ຍ່າງບໍ່ກ້າ ຂາບໍ່ແຂງ. ບໍ່ມີຫຍັງກໍເຮັດບໍ່ໄດ້ ຢູ່ຄຶດຢູ່ວ່າ ຄຶດຜູ້ດຽວນີ້ແຫຼະ. ອັນນີ້ ເອື້ອຍຜູ້ເສຍໄປ ເພິ່ນຊິວ່າ ໂອ້ຍ ນ້ອງເຮົາເດ້ ຍັງບໍ່ຄຶດບໍ່ ເຮັດບຸນເຮັດ ເພິ່ນບໍ່ຈັກວ່າເຮົາເປັນແບບນີ້ນະ ຄຶດຜູ້ດຽວນີ້ວ່າ. ແລ້ວຄຶດ ບໍ່ແລ້ວບໍ່ໂທ ນັ້ນມັນກໍໄດ້ ເອົາ ມັນຕົກສະພາບການແບບນີ້ນະ ອັນຫຼາຍຢ່າງນະ ທ້ອມ ທຸກຍາກອີ່ຫຼີ. ທຸກຫັ້ນແຫຼະ. ທຸກຍາກໂພດແຫຼະ ຫຼາຍອັນຫຼາຍຢ່າງ ມັນມາ ທຸກຢ່າງດຽວກໍບໍ່ວ່າແລ້ວ ມັນຍາກນຳເນາະ. ເອີ ຍາກນຳ ຍາກມັນຂອງ ຍາກ ມັນໄດ້ຊ່າມັນຍາກ. ປ່ອຍໃຫ້ອັນນັ້ນໄປເສຍ ລຸງໝໍເອີຍ ສູ້ຕໍ່ໄປນັ້ນແຫຼະ ກິນຫຍັງກໍກິນໄປ ຕອນນີ້ມັນບໍ່ມີ ແຕ່ສູ້ຕໍ່ໄປນະ ມັນຫາກຊິມີບໍ່ ຜູ້ໜຶ່ງກັບຜູ້ໜຶ່ງທີ່ເຫັນໃຈເຈົ້າຫັ້ນນະ ໃນຕອນນີ້ ໃນຊີວິດຂອງເຈົ້ານະ ຕອນບໍ່ມີເຂົ້າບໍ່ມີນ້ຳກິນ ຫຼືວ່າບໍ່ມີເລີຍກໍເປັນໄປໄດ້ຫັ້ນນະ. ເຮົາກະຖ່າຍໃຫ້ເພິ່ນເບິ່ງ ແລ້ວກະເພິ່ນພິຈາລະນາ ແລ້ວກະເພິ່ນກະເບິ່ງວ່າ ເອີ ມັນແມ່ນບໍ່ ຫຼືວ່າມັນແນວໃດ ໃຫ້ເພິ່ນພິຈາລະນາເອງເນາະ. ຄື FC ນີ້ເພິ່ນເບິ່ງ ຫຼືວ່າຜູ້ໃຫຍ່ໃຈດີຫຼາຍໆທ່ານເນາະ ທີ່ວ່າເພິ່ນເຂົ້າມາເບິ່ງມາເຫັນຫັ້ນນະ ພີ່ນ້ອງເນາະ. ຖ້າວ່າຢາກຊ່ອຍທາງລຸງໝໍຊື້ເຂົ້າຊື້ນ້ຳໃຫ້ລາວ ກະລາວ ສິ່ງທີ່ດີໃຈລາວ ທີ່ວ່າລາວໄດ້ຢູ່ໄດ້ກິນແບບສະບາຍ. ໂອ້ຍ ຊອບໜຶ່ງລາວກໍອາດຊິໄດ້ກິນຫຼາຍຢູ່ເດ້ພີ່ນ້ອງເອີຍ ຕົວຄົນດຽວ ຄືວ່າຊິເຫິງເຕີບຢູ່ ຄັນວ່າເປັນໄປໄດ້ ຖ້າວ່າມີຄົນຢາກຊື້ເຂົ້າຊື້ນ້ຳໃຫ້ເນາະ. ໂດຍ. ຊອບໜຶ່ງກໍອາດຊິກິນດົນຢູ່ພີ່ນ້ອງ ຫຼືວ່າຊື້ກັບເຂົ້າກັບນ້ຳ ຄອຍທ່ຽວມາຈອບມາຫຍັງນີ້ແຫຼະ ຕາມຊີວິດຂອງລາວນີ້ແຫຼະ ເປັນແນວຕິດຕາມຊີວິດ ເພາະວ່າລາວກໍເປັນຄົນພິການພີ່ນ້ອງເນາະ ບໍ່ແມ່ນວ່າ ລາວກໍຄົນພິການ ມັນກໍໄປໄດ້ມາ ໄປບໍ່ໄດ້ມາບໍ່ເປັນນີ້ແຫຼະພີ່ນ້ອງເນາະ ຍ່າງກະເປະກະປະ ພໍໄດ້ແຕ່ຕັກເຂົ້າໃສ່ປາກໂຕເອງ ສ່ຳນັ້ນພີ່ນ້ອງ ແລ້ວກໍພໍໄດ້ແຕ່ຕົ້ມນ້ຳ ດັງໄຟເລັກໆນ້ອຍໆ ແຕ່ວ່າເພື່ອຊິດັງໄຟຕິດ ກໍຕ້ອງໃຊ້ເວລາອີກພີ່ນ້ອງ ມືສັ່ນ ສັ່ນໆເຊັນໆ ຄືພໍ່ແມ່ພີ່ນ້ອງເຫັນແຫຼະ ຄົນພິການຫັ້ນນະພີ່ນ້ອງ ຖືວ່າເອັນເສັ້ນເພິ່ນຍຶດໄປໝົດແລ້ວພີ່ນ້ອງເນາະ ຫຼືວ່າການຍ່າງການໄປນີ້ກໍລຳບາກ ແຕ່ວ່າກໍຍັງດີ ແຕ່ວ່າລາວຄ່ອຍຍ່າງໄປໄດ້ ມາໄດ້ເລັກໆນ້ອຍໆນະພີ່ນ້ອງ ພໍໄດ້ຊ່ວຍຕົວເອງຫັ້ນນະ ຫຼືວ່າລາວກໍຫຼືແຕ່ຕົວຄົນຄົນດຽວ ໂຕຄົນດຽວຫັ້ນແຫຼະພີ່ນ້ອງ ລາວກໍບໍ່ຈັກທາງເສດຊິເຂົ້າ ຄືເຫັນຢູທູບມາ ລາວກໍອະທິບາຍໃຫ້ ຢາກໃຫ້ຮູ້ຈັກ ຢາກໃຫ້ເຫັນ ສະພາບການລາວເປັນແນວໃດເນາະ ລຸງໝໍ. ໂດຍ. ສະພາບການລາວເປັນແນວໃດ ລາວຍ່ຳແຍ່ບໍ່? ເຮົາເຫັນລາວກໍຍ່ຳແຍ່ກວ່າເກົ່າ ແມ້ແຕ່ເສື້ອລາວນີ້ກໍຂາດ ແມ້ແຕ່ເກີບກໍບໍ່ມີໃສ່ພີ່ນ້ອງ ກໍຍ່າງຕີນເປົ່າ ຍ່າງເປະໆປະໆໄປ ຢູ່ໄປພີ່ນ້ອງເອີຍ. ລາວກໍເລີຍຄິດມາແລ້ວ ລາວທໍ້ແທ້ ຫຼືລາວວ່າອ່ອນແອກັບຊີວິດ ແບບວ່າຢູ່ແຄ່ລົມຫາຍໃຈຖິ້ມແຕ່ລະມື້ຊື່ໆເດ້ພີ່ນ້ອງ. ຈັກຊິເປັນແນວໃດວັນຂ້າງໜ້າ ຖືກວ່າລາວເຈັບໄຂ້ໄດ້ປ່ວຍ ລາວຢູ່ຄົນດຽວແບບນີ້ ລາວຊິເຮັດແນວໃດ? ໃຜຊິເບິ່ງ ໃຜຊິດູແລ ໃຜຊິປ້ອນເຂົ້າປ້ອນຢາ ໃຜຊິເອົານ້ຳເອົາໃນໃຫ້ກິນເນາະ? ໂດຍ. ໜ້າລາວຈະຄິດປະມານນັ້ນ ແຕ່ຄວາມຄິດຂອງເຮົານີ້ ອັນນີ້ຄວາມຄິດຂອງລາວຊິເປັນແນວໃດເຮົາບໍ່ຮູ້ຫັ້ນນະ. ລາວອາດຊິຄິດແບບວ່າເນື້ອນ້ອຍຕ່ຳໃຈຫຍັງສັກຢ່າງນີ້ແຫຼະພີ່ນ້ອງເອີຍ ທີ່ໂຕເອງຢ່າງຊັ້ນຢ່າງຊີ້ຫັ້ນແຫຼະ ທີ່ເປັນຄົນທີ່ວ່າພິການຍ່າງບໍ່ໄດ້ໄປບໍ່ເປັນນີ້ແຫຼະພີ່ນ້ອງເອີຍ. ເຫັນແລ້ວກໍສູ້ຕໍ່ໄປເດີລຸງໝໍເດີ ສູ້. ຄິດວ່າຄັນໄດ້ລົ້ມບາດນີ້ນັ້ນ ກໍແລ້ວໂລດນະ. ຄິດ ໃຜເດ້ຊິເອົານ້ຳໃຫ້ກິນ ໃຜເດ້ຊິເອົາເຂົ້າໃຫ້ກິນ ຄິດຫຼາຍອັນຫຼາຍຢ່າງ ຄິດແລ້ວຢູ່ຜູ້ດຽວນີ້ ຄິດ ບາດນີ້ຄວ້າຫາເຂົ້າກໍບໍ່ມີ ບາດນີ້ຄວ້າອັນໃດກໍບໍ່ມາ ບາດນີ້ອັນໃດກໍບໍ່ມີ ຕົວເອງເຮັດບໍ່ໄດ້ ບາດນີ້ ລາງມື້ຄິດ ຢ່າມັນ ນອນ ນອນແລ້ວກໍນັ່ງ. ສູ້ໄປລຸງໝໍ ສູ້ໄປເນາະ ສູ້ໄປພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຄລິບນີ້ກະທາງບ່າວຈ່ອຍ ແລະກະລຸງໝໍຊິຂໍຈົບຄລິບໄວ້ກ່ອນພີ່ນ້ອງເນາະ. ກະຍືດຍາວພໍສົມຄວນແລ້ວພີ່ນ້ອງເອີຍເນາະ. ຄລິບນີ້ຖ້າວ່າຜິດພາດປະການໃດ ບ່າວຈ່ອຍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນປະເທດ ແລະກະຕ່າງປະເທດພີ່ນ້ອງເນາະ. ກະຝາກເປັນກຳລັງໃຈໃຫ້ທາງລຸງໝໍແດ່ ແລ້ວກະດູຄລິບບ່າວຈ່ອຍໃຫ້ແດ່ເດີພໍ່ແມ່ພີ່ນ້ອງ. ຝາກ FC ທຸກຄົນທຸກທ່ານທີ່ເຂົ້າມາດູມາຊົມເນາະ ຊ່ອງບ່າວຈ່ອຍ Channel ຝາກເປັນກຳລັງໃຈ ຫຼືວ່າຊ່ອງພໍ່ນ້ອງປາມກໍໄດ້ພີ່ນ້ອງເນາະ ແລະເປັນກຳລັງໃຈໃຫ້ບ່າວຈ່ອຍ ແລ້ວກໍລຸງໝໍພີ່ນ້ອງເນາະ. ຝາກກົດໄລກົດແຊ ລົງຄລິບຕົວໃດກໍຂໍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຈົບຄລິບແລ້ວລຸງໝໍເອີຍ ສະບາຍດີ ສະບາຍດີ ສະບາຍດີ. ໂດຍ ຢູ່ດີມີແຮງເດີລຸງໝໍເດີ ສູ້ໆ ສູ້ໄປລຸງໝໍ. ພີ່ນ້ອງເອີຍ ໄດ້ແຕ່ເປັນກຳລັງໃຈໃຫ້ລຸງໝໍແລ້ວ ລາວກໍໄດ້ໄຫ້ບໍ່ ຂີ້ມູກຈົນຍ້ອຍ ລາວກໍໄດ້ ເຮົາກໍບໍ່ຈັກແນວຊິເວົ້າ ເຮົາເລີຍບໍ່ມີຄວາມຄິດເຫັນວ່າຈັ່ງໃດ ພີ່ນ້ອງເອີຍ. ເຮົາກໍນັ່ງຟັງສຽງບ່າວຈ່ອຍສຳພາດ ແລ້ວກໍບໍ່ຈັກແນວຊິປະກອບຄວາມຄິດເຫັນແນວໃດເນາະ ມີແຕ່ວ່າໃຫ້ກຳລັງໃຈລາວລະ ລາວກໍຢູ່ຜູ້ດຽວ. ອ້າວ ຄລິບນີ້ກໍບ່າວວັດກໍຊິໄດ້ຈົບຄລິບລົງແລ້ວໄດ໋ຊັ້ນນະ ພີ່ນ້ອງເອີຍເນາະ. ໃຫ້ບ່າວຈ່ອຍສຳພາດໄດ້ 50 ນາທີ ໂອ້ໂຫ. ປິດບໍ່ ປິດເນາະ.